ກາບສະບາຍດີພໍ່ແມ່ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເນາະພີ່ນ້ອງເນາະ. ມື້ນີ້ເຮົາໄດ້ມີໂອກາດມາຫຼິ້ນນຳພໍ່ໃຫຍ່ ພໍ່ໃຫຍ່ໂຈ້ຍແມ່ນບໍ່? ໂດຍ. ພໍ່ໃຫຍ່ໂຈ້ຍ. ສະບາຍດີພໍ່ໃຫຍ່ໂຈ້ຍ. ສະບາຍດີ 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 FC ຝັ່ງໄທຝັ່ງລາວເນາະ. ພໍ່ໃຫຍ່ ມື້ນີ້ເຮັດຫຍັງກໍພໍ່ໃຫຍ່? ເຮັດໂຕະຕິບເຂົ້າເລີຍນະ. ສານໂຕະຕິບເຂົ້າ. ໂອ້ ໃຫ້ຢາກເບິ່ງ ໃຫ້ພີ່ນ້ອງເບິ່ງ. ອັນນີ້ເອົາໄມ້ຫຍັງເຮັດນີ້? ໄມ້ໄຜ່ບ້ານ. ໄມ້ໄຜ່ບ້ານເນາະ. ໂອ້ ເຫຼົາກ່ອນ ໂຕະມັນ. ອໍ ເຮັດໂຕະ. ມັນຢູ່ ໂຕະຕິບເຂົ້ານີ້ ມັນຢູ່ຫວ່າງໃດຂອງຕິບເຂົ້າ? ຢູ່ທາງພື້ນ ຫຼື ທາງເທິງ? ຢູ່ຝາມັນເດ້. ຝາ. ອໍ ຝາ ຝາປິດ. ເອີ ຝາປິດມັນ. ຝາປິດທາງເທິງເນາະ. ເອົາມາເບິ່ງນຳກັນພີ່ນ້ອງ ເຂົາເຮັດຈັ່ງໃດ. ຂ້ອຍກໍບໍ່ເຄີຍເຫັນຈັກເທື່ອ ບໍ່ເຄີຍເຫັນເຂົາສານຈັກເທື່ອ. ໂອ້ ເຮັດແນວນັ້ນ ເຮັດແນວນີ້ເນາະ. ຫຍິບແລ້ວໜ່ວຍໜຶ່ງ. ແລ້ວລະໜ່ວຍໜຶ່ງ. ເດ້ ຂ້ອຍຈະເອົາໃຫ້ເບິ່ງ. ດຽວເພິ່ນເອົາ ດຽວເພິ່ນໄປເອົາມາໃຫ້ເບິ່ງເດີພີ່ນ້ອງເດີ. ເພິ່ນໄປເອົາມາໃຫ້ເບິ່ງ. ອັນນີ້ກໍຄືເຮືອນຂອງເພິ່ນເນາະ ເພິ່ນກຳລັງຢູ່. ອັນນີ້ຄືເຮືອນຂອງເພິ່ນ ແລະ ອັນນີ້ຄືເຮືອນທີ່ກຳລັງສ້າງເນາະ ບໍ່ທັນໄດ້ເສັດສິ້ນເນາະ. ກໍເສັດແລ້ວກໍປະມານ 40 ຫາ 50 ເປີເຊັນເນາະ. ອັນນີ້ຄືຫຼັງກຳລັງສ້າງໃໝ່. ສ້າງໃສ່ຕົວນີ້ແຫຼະນີ້ ນີ້ແລ້ວ ແລ້ວຕົວນີ້ ນີ້ຍັງຂຽນ. ໂອ້ ອັນນີ້ຍັງຂຽນ. ເອີ ຂຽນຕົວນີ້ ຂຽນຕົວນີ້. ໂອ້ ທີ່ສານນີ້ກໍຄືອັນນີ້. ຂຽນ ເອີ. ໂອ້ ນີ້ເດ້ທຸກຄົນ ສອງຊັ້ນເດ້ ສານຄືອັນນີ້ ແຂງ ສອງຊັ້ນ. ແຂງແຮງ ຮັບປະກັນ ແຂງ ທົນທານ ທົນທານ 3 ປີພຸ້ນ. ໂອ້ ໃຊ້ງານໄດ້ 3 ປີ. ພີ່ນ້ອງຜູ້ໃດສົນໃຈຕິດຕໍ່ມາເດີ. ເທົ່າໃດກໍພໍ່ໃຫຍ່? ໜ່ວຍລະແສນ. ໜ່ວຍລະແສນກີບ. ໂອ້ ລາຄາເປັນກັນເອງພີ່ນ້ອງເອີຍ. ບໍ່ໄດ້ຂາຍ ຕອນໝູ່ຄູ່ເພິ່ນມາແລ້ວ. ໂອ້ ແຕ່ວ່າເພິ່ນບໍ່ໄດ້ຂາຍເດີ ຕອນໝູ່ຄູ່. ອໍ ຄືສານອັນນີ້. ອັນຊີ້ແຫຼະນີ້ ຕົວນີ້. ຊິຊັ້ນຕົວນີ້ແຫຼະນີ້ ຕົວນີ້ຍັງຊັ້ນພັບນີ້ ຊັ້ນແລ້ວນີ້ ໝົດແລ້ວຍັງຊັ້ນຕັດ ແລ້ວກໍເຮົາພັບກາງອີກ. ໂດຍ ໂດຍ ໂດຍ. ພັບ ຕົວນີ້ເປັນຝາມັນ ຕົວນີ້ເປັນແມ່. ໂອ້ ເປັນສອງໜ່ວຍ ແລ້ວກໍເຮົາຫຍິບໄວ້ ຫຍິບໄວ້ຊີ້ ແລ້ວກໍເປັນຕະຂຽນ ຂຽນມານີ້. ໂດຍ ໂດຍ ໂດຍ. ໃສ່ຕີນມັນ. ຂຽນນີ້ເອົາຫຍັງຂຽນ? ເອົາຫວາຍແລ້ວ ຫວາຍດິນ. ເອົາຫວາຍດິນ. ຄືວ່າມັນມີອັນຮອງພື້ນບໍ່? ເອີ ຮອງພື້ນແລ້ວຂອງພໍ່ນີ້ມັນໃຫ້ ໂອ້ ແບບບໍ່ໃຫ້ເຂົ້າໂຢດໄດ້ນີ້. ອັນນີ້ບໍ່ໃຫ້ເຂົ້າໂຢດ. ແຕ່ນອກນັ້ນຍັງບໍ່ມີແລ້ວແບບນີ້ແຫຼະ. ໂອ້ ເຂົ້າພໍ່ແຂງ. ໂດຍ ໂດຍ. ບໍ່ມີເລີຍວ່າມັນຊິທະລຸໄປພຸ້ນບໍ່ ບໍ່ມີ. ໂດຍ ເຂົ້າແຂງໂດຍສະເພາະເລີຍ. ໂດຍ ໂດຍ ໂດຍ. ແຂງ ໂອ້ ແຂງແຮງທົນທານ. ທົນທານ. ອັນນີ້ໃສ່ເຂົ້າ ໂອ້ ເປັນຝາມັນ ອັດ ຍັງຂອບເລີຍໆ ຍັງຢູ່ນີ້ ຍັງເຮົາຂຽນ ຂຽນຢູ່ ຕີນມັນກໍຂຽນນີ້ ແລ້ວກໍໃສ່ຕີນມັນ. ໂອ້ ໃສ່ຕີນ. ແລ້ວຂັ້ນຕອນໃສ່ຕີນນີ້ຈັ່ງໃດຕໍ່ລະບັດ? ເອີ ໃສ່ຕີນແລ້ວກໍຮຽບຮ້ອຍແລ້ວ. ຮຽບຮ້ອຍເລີຍ. ໃສ່ເຂົ້າແລ້ວ. ໂອ້ ສະແດງວ່າອັນນັ້ນນີ້ຍັງບໍ່ທັນໄດ້ໃສ່ຕີນ. ເອີ ຍັງ ໂອ້ ຂຽນຍັງບໍ່ທັນແລ້ວເດ້ ຂຽນຕົວນີ້ຍັງຢູ່. ອໍ ກໍຄືຕ້ອງຂຽນກ່ອນຈັ່ງໃສ່ຕີນ. ເອີ ຕ້ອງຂຽນກ່ອນແລ້ວ. ໂອ້ ເຮົາຫຍິບໄວ້ຈັ່ງຊີ້ແຫຼະ ເຮົາຂຽນຫັ້ນ ມື້ໜຶ່ງ 10 ໜ່ວຍກໍໄດ້. ໂອ້. ຄັນເຮົາຫຍິບແລ້ວຈັ່ງຊີ້ແຫຼະ ເຮົາຂຽນບໍ່ດຽວ ບໍ່ຍາກ. ໂດຍ ໂດຍ ໂດຍ. ຄັນສານໄດ້ກໍຄືວ່າບໍ່ຍາກເນາະ ພໍ່ໃຫຍ່ເນາະ. ເອີ. ຄັນວ່າສານເປັນເນາະ. ພໍ່ເຮັດເປັນນີ້ກໍແຕ່ບ່າວໄດ້ສອນສານນີ້ແຫຼະ. ໂອ້. ອາຊີບແຕ່ບ່າວຫັ້ນເຮັດ. ສານຕິບເຂົ້າຕັ້ງແຕ່ເປັນບ່າວ. ໄປກ່ອນຜູ້ສາວຈະໄດ້ຕິບເດ້ວ່າຫັ້ນ ໄປສານຕິບໄດ້ແລ້ວຜູ້ສາວມັກວ່າຫັ້ນ. ໂດຍ. ກໍຊິໄດ້ເປັນນັ້ນໄດ໋ ບໍ່ກໍບໍ່ເປັນມ່ວນນະ. ໂອ້ ກໍຄືຢາກໃຫ້ຜູ້ສາວມັກ ເວລາໄປຫຼິ້ນສາວຊັ້ນບໍ່? ເອີ ວ່າຫັ້ນແຫຼະ. ໂອ້. ເອີ ຜູ້ບ່າວ ຜູ້ສາວວ່າ ຜູ້ບ່າວເອີຍ ເຮັດຕິບລາຍຫັ້ນເດີວ່າ ຄັນໄດ້ຕິບລາຍງາມໆແລ້ວ ມັກດອກເຈົ້າວ່າ. ໂອ້ ເຮົາກໍຈະໄດ້ເຂົາເນາະ ເຮັດແລ້ວບັດນີ້. ໂດຍ ໂດຍ ໂດຍ. ຮຽນນຳເຂົາແລ້ວ. ກະຕ່າເດ້ພໍ່ໃຫຍ່? ກະຕ່າກໍເປັນ. ກະຕ່າກໍສານໄດ້? ໄດ້. ໂອ້. ຄ້ອງກໍໄດ້ ຫາກແຕ່ວ່າ ຄ້ອງກໍໄດ້. ເຮົາຢາກເຮັດແບບມັນບໍ່ແພງ ມັນຍາວນານຕົວນັ້ນນະ. ໂອ້. ແຕ່ງ່າຍຫາກດົນນະ. ດົນບໍ່? ດົນ ແຕ່ງ່າຍຫາກດົນ. ແຕ່ຕິບເຂົ້ານີ້ ຄັນໄດ້ຕົວນີ້ແຫຼະກັບຫວາຍແຫຼະ ຖືວ່າໂອເຄໂລດ ສະໜິບ ສະໜິບກໍໄດ້. ໂດຍ ໂດຍ ໂດຍ. ເຂົ້ານີ້ໄດ້. ໂອ້ ແຕ່ກີ້ຫັ້ນ ຄັນສານຕິບເຂົ້າບໍ່ເປັນແລ້ວ ຜູ້ສາວບໍ່ມັກ. ໂອ້ ບໍ່ມັກເດ້. ໂອ້ ກັບຫຼາຍວ່າຫັ້ນ ເຫັນບໍ່ ເຂົາວ່າ ອ້າຍຄະໄລບຶງດຽວເອີຍ ວ່າເຍຍສ່ຽວບ້ານກະຢາວ່າ ຄະໄລສອງຂາແລ້ວມາພີ່ນ້ອງຫຳຮັບຮອງຫາເຂົາ. ໂອ້ ເຂົາມັກຄົນຫຼາຍເດີຫັ້ນເດ້ ເຂົາຄືຢູ່ນີ້ຫັ້ນ ເຂົາວ່າຄົນຫຼາຍຄົນບໍ່ດີເນາະ. ໂດຍ ໂດຍ ດຽວນີ້ຄົນສັກລາຍ ເຂົາແນມເປັນຄົນບໍ່ດີ. ເຂົາວ່າຄົນອອກແຕ່ຄຸກແຕ່ຄອກນັ້ນແຫຼະ. ໂອ້ ພໍໃຫ້ວ່າພໍສັກນີ້ກໍຍັງເປັນບ່າວແຫຼະ. ສັກໄປ ໂອ້ ຢາກລຶບກໍລຶບບໍ່ໄດ້ ອັນນີ້ຄືຕາຍໂລດວ່າ ສັກແຕ່ກີ້. ແຕ່ເຂົ້າໂຮງຮຽນ ໝູ່ຍົວະສັກ ສັກເສຍ ສັກນຳໝູ່. ໂອ້ຍ ວ່າວິດ ໂອ້ຍ ແບບວ່າຕາຍແລ້ວວ່າ ຊິອອກກໍບໍ່ເປັນ ອອກຈະເຮັດແນວໃດ. ແມ່ນແຫຼະ. ຕາຍ ເອົາອັນນັ້ນຂີ້ດຳໝໍ້ເດ້ ໝໍ້ໜຶ່ງເດ້ ຂູດ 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 ແລ້ວກໍ ໂດຍ ໃສ່ນ້ຳກ້ອຍ ກ້ອຍ ແລ້ວກໍເອົາເຂັມມາ ແລ້ວກໍເອົາໄດ້ຊ່ຳນີ້ລະ ເຂັມ ແລ້ວກໍສັກ ໂດຍ ຕັບ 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 ໂອ້ ໄຂ້ໝົດຊີບເລີຍ. ເອົາເຂັມ ໂອ້ ເຈັບ ເຂັມສັກ ຕາຍ. ບໍ່ມີຢາເດ້ເນາະແຕ່ກີ້. ບໍ່ແລ້ວ ບໍ່ມີຢາເລີຍ ສັກເປັນຢູ່ເລີຍ. ບັດມັນມຶນແລ້ວບໍ່ເຈັບນີ້ນະ ມັນມຶນແລ້ວ. ໂອ້ ມັນມີມຶນ. ບັດຄືອື່ນມາແລ້ວ ບໍ່ ໂທ້ ຕຶງໝົດທີບເລີຍ. ບັດມັນໄຂ້ອອກມາແລ້ວ ມັນເຊາະແກະອອກເດ້ ເຮົາລອກ ໂດຍ ເອົາຈາກ ຈາກດຳປື້ໂລດ ເອົາແລ້ວ ໂອ້ ວ່າຊັ້ນກໍເປັນເດີວ່າ. ມີ ໂອ້ຍ ຢາກລຶບນ້ຳຢາເນາະ ລຶບບໍ່ໄດ້ໜຶ່ງ. ເຄັດລັບຕັ້ງແຕ່ກີ້ເນາະ. ໂອ້ ນັ້ນເຂົາວ່າ ບຸກຄົນຫັ້ນເຂົາວ່າ ອ້າຍເອີຍ ວ່າທັງຄໍໄກ່ ທັງຄໍການແລ້ວ ທັງແກ້ມບໍ່ເຫັນການວ່າຊັ້ນ ບຸກຄົນກໍສັກໃສ່ແກ້ມນົກຕໍ່ຕານີ້. ໂດຍ. ພໍບໍ່ເຮັດ ອຸ້ຍ ວ່າ ໂອ້ ໂດຍ ບໍ່ສັກຕົວນີ້ແຫຼະ. ເຈັບເນາະ. ເຈັບ ວ່າ ໂອ້ ວ່າບໍ່ມັກກໍຢ່າແລ້ວ ວ່າບໍ່ສັກແລ້ວ ວ່າເຈັບ ເຈັບ ເຈັບ ວ່າ. ແມ່ນແລ້ວ. ວ່າ ໃຫ້ຕິບເຂົ້າຕິບນ້ຳນີ້ໄປດີກວ່າ. ບັດນັ້ນໂຍ ຜູ້ສາວກໍ ເຮີ້ຍ ອ້າຍ ເຮັດໃຫ້ຂ້ອຍເດີວ່າ. ໂດຍ. ເຮັດ ເຮັດວ່າ ມາແລງໄປລຸກໄດ້ວ່າ. ຫຍອກເອົາເດ້ວ່າຫັ້ນເດ້. ຢູ່ຫັ້ນວ່າຫັ້ນ ອັນຜູ້ສາວບໍ່ລຸກນີ້ ໂອ້ຍ ພໍ່ວ່າຂີ້ດື້ເດ້ ພໍ່ ຜູ້ສາວຕົວນັ້ນບໍ່ລຸກ ໄປຫາໝູເຂົາຈັບແປງຂຶ້ນເຮືອນພຸ້ນ ວ້າກ ເຂົາລຸກເລີຍພຸ້ນ. ໂອ້ ຫົວຢູ່ຊິຕາຍ. ໂອ້ຍ ເຂົາວ່າບັກຜີຫານັ້ນ ເຂົາວ່າ ເອົາມັນແຫຼະແກວ່ງໝູຂຶ້ນນີ້ ເຂົາວ່າ. ໂດຍ ແກວ່ງໝູ. ຕ້ອງປຸກຜູ້ສາວລຸກ ລຸກ ລຸກ ໄປຫາໝູນ້ອຍແກວ່ງໃຫຍ່ພຸ້ນ ໂອ້ ແຫວກແຫວກ ມັນກໍບໍ່ ບໍ່ ໝູນ້ອຍຮ້ອງຊິຢູ່ໄດ້ບໍ່ເນາະ. ນັ້ນ ເຂົາວ່າ ເຫັນບໍ່ ເຂົາວ່າ ໄປສ້າງ ໄປສ້າງ ໂອ້ຍ ມັນຍັງໄດ້ຈັກໄປສ້າງໃສວະ ໂອ້ຍ ໝູໃຜນີ້ບໍ່ ນັ້ນ ແລ້ວຂຶ້ນລົມເຂົາແລ້ວ ໂດຍ ບາດນີ້. ໂອ້ ຂຶ້ນລົມເຂົາ ບາດນີ້ ມັນເປັນກົນລະຍຸດຂອງການລົມສາວຊັ້ນເນາະ. ກໍຄືປຸກ ເຂົາບໍ່ລຸກເດ້ ປຸກເຂົາບໍ່ລຸກ. ໂອ້ ກໍຄືມີວິທີ ແນະນຳເດີຜູ້ບ່າວເດີ ຜູ້ບ່າວສ່ຳນ້ອຍ ອັນ ປຸກຜູ້ສາວບໍ່ລຸກເນາະ ຫຼືວ່າໄປຫຼິ້ນສາວແລ້ວສາວບໍ່ຫຼິ້ນນຳນີ້ ແນະນຳໃຫ້ຫາລັກໝູນ້ອຍ ໂຍນຂຶ້ນເຮືອນເຂົາໂລດ. ໂອ້ ມັນບໍ່ດີເດີພີ່ນ້ອງເດີ. ບໍ່ດີເດ້ ເຂົາຊິໄໝເດ້ ເຂົາຊິໄໝ. ຫາກພໍເຄີຍຫຍອກເຂົາ ເຂົາ ໂອ້ ຫຍອກຊື່ ໆ ເຂົາຫຍອກ ແມ່ນໆ ຫຍອກຊື່ໆ ບໍ່ເປັນຫຍັງ ເຂົາໄໝເດ້. ເນາະ ຄັນວ່າແຕ່ກີ້ກັບດຽວນີ້ມັນຕ່າງກັນເນາະ. ໂອ້ ດຽວນີ້ເພັດ ໂອ້ຍ ເຂົາໄໝເຈົ້າແລ້ວດຽວນີ້ນະ. ໂດຍ ໂດຍ. ຫວ່າງຫັ້ນຫັ້ນ ເຂົາວ່າລູກໃຜ ຄືແມ່ພອຍ ໂອ້ຍ ລູກແມ່ ໂດຍ ສະລີ ເຂົາວ່າ ໂອ້ ຂີ້ດື້ອີ່ຫຼີເນາະ ເຂົາວ່າ. ໂດຍ. ລູກຫຼ້າຈັ່ງຂີ້ດື້ຄູ່ຄົນ ເຂົາວ່າ ພໍ່ເປັນລູກຫຼ້າແລ້ວ. ໂອ້ ຜູ້ດຽວພໍ່ນີ້ແຫຼະ ຄືລູກພໍ່ດຽວນີ້ແຫຼະ ຫຼ້າຜູ້ດຽວນີ້ແຫຼະ ເປັນລູກຫຼ້າ. ເກີດຢູ່ບ້ານນີ້ເລີຍບໍ່? ໂດຍ. ໂອ້ ນີ້ແຫຼະ ບ້ານເມືອງນອນນີ້ແຫຼະ ບ້ານເກີດເມືອງນອນ. ຄືບ້ານ ແຕ່ພໍ່ແຕ່ແມ່ນີ້ແຫຼະວ່າຫັ້ນ. ບ້ານສະໜູນບໍ່ ຫຼືບ້ານສະໜູນ? ບ້ານສະໜູນ ບ້ານສະໜູນ. ບ້ານສະໜູນ ເມືອງພະລານໄຊ ແຂວງສະຫວັນນະເຂດ. ໂດຍ. ໂອ້ ທີ່ແຂນ. ໂດຍ. ມີແຕ່ພໍ່ແຫຼະ ຈະໄດ້ເຂົາໄປເອົາ ດຽວເຂົາເອົາ ເຂົາວ່າມີແຕ່ຜູ້ນັ້ນແຫຼະເປັນ ເຂົາວ່າ. ແຄນກໍໄດ້ ໄດ້ ແຄນ ໂອ້ ເປົ່າໄດ້. ເສຍດາຍບໍ່ມີແຄນໃຫ້ເປົ່າໃຫ້ເບິ່ງເນາະ. ເປົ່າໃຫ້ພີ່ນ້ອງເບິ່ງ. ແຕ່ວ່າເປົ່າສາລະວັນພໍບໍ່ເປັນເດ້ ສາລະວັນເດ້. ເປົ່າສາລະວັນບໍ່ໄດ້. ລຳຕັງຫວາຍໄດ້ບໍ່? ລຳຕັງຫວາຍ ຕັງຫວາຍໄດ້. ໂອ້ ເພງໄດ້. ລຳເພີນໄດ້ ໄດ້. ອໍ ລຳຕັງຫວາຍນີ້ລຳໄດ້ບໍ່ ຫຼືວ່າເປົ່າໄດ້? ໄດ້. ໂອ້ ເປົ່າກໍໄດ້ ເປົ່າແຄນກໍໄດ້ ຕັງຫວາຍ ເປົ່າແຄນກໍໄດ້. ຫຼິ້ນພິນໃສ່ກໍໄດ້. ໄດ້. ຖືວ່າມີແບບຄວາມສາມາດຫຼາຍຢ່າງ. ໂດຍ. ໃນເລືອດ ນັກດົນຕີກໍວ່າແມ່ນ. ອໍ ເພິ່ນມາຮອດນີ້ແລ້ວເດີພີ່ນ້ອງ ສານແປັບດຽວໜຶ່ງຊິແລ້ວແລ້ວນີ້ ເຄິ່ງໜຶ່ງແລ້ວ. ເຮົາກໍພັບຊິໄດ້ນີ້ ປີນກັບໄປກັບມາຢູ່ນີ້. ມາເດ້ ເຂົາບອກມັນບໍ່ເປັນເດ້ ລາຍຕົວນີ້ນະ ລາຍຕົວນີ້ມັນເປັນສອງຊັ້ນເດ້ ຕົວນີ້ກະ ແລ້ວເຮົາກໍໃສ່ ແລະແນວໜຶ່ງອີກ ຊ້ອນໃສ່ເປັນສາມຊັ້ນເດ້. ໂດຍ ໂດຍ ສານອອກມາເລື້ອຍໆ ເລື້ອຍໆ ຍາກໄດ້ສານຕົວນີ້ໄດ໋. ລາຍຕົວນີ້ບູຮານເຂົາເວົ້າຫາລູກກຳພ້າ ຂອງລູກກຳພ້າ ຄືພໍ່ນີ້ນະ ໄປໃສກໍສັ່ງ ໄປໃສກໍສັ່ງ ເຂົາບໍ່ບອກໃຫ້ນະ. ໂດຍ ຢາກສານວ່າ ອັນບອກຂ້ອຍແດ່ ເຂົາວ່າ ໂອ້ຍ ເຂົາວ່າລູກກຳພ້າເອີຍ ຂ້າຈະບອກນະ ເຂົາວ່າ. ໂດຍ ແລ້ວລາວກໍເບິ່ງ ເບິ່ງເຂົາເຮັດນະ ພໍ່ໃຫຍ່ເບິ່ງເຂົາເຮັດ ເຂົາສັ່ງລາວ ລາວລະສານ ໄປສານມາຖືກແບບນີ້. ເບິ່ງງາມ ມັນດ່າໄວ້ ມັນວ່າ. ສະຫຼຸບແລ້ວກໍຄືບໍ່ເກີນຄວາມພະຍາຍາມ. ມັນດ່າໄວ້ ມັນວ່າ ມາເຊີນມາ ເຈົ້າບໍ່ບອກຂ້ອຍ ມັນວ່າໃຜເຮັດ ຄືຂ້ອຍນີ້ໄປບອກສອນກໍມາໃຫ້ເປັນເຮືອນເປັນຊານ ມັນວ່າ. ໂອ້ ເຂົາມາຮຽນໃນຕົວນີ້ນະ ເຂົາບໍ່ໃຫ້ສອນເລີຍ. ຖືວ່າເຮົາສຳນຶກໃຈເຮົາເອງນະ ເບິ່ງເຂົາເຮັດແລ້ວເຮົາເຮັດເອົາ ເຂົາມາໃຫ້ຮຽນສອນນະ. ດ້ວຍຄວາມທີ່ເກີດເປັນຄົນຈົນກໍວ່າແມ່ນ. ບູຮານເຂົາບອກພື້ນ ບູຮານ ຂອງເຂົາສ້າງລູກກຳພ້າກໍພໍຢູ່ເດ້. ໂອ້ ລາວຂໍຮຽນແລ້ວບໍ່ບອກໃຫ້ລາວເດ້ ລາວຢູ່ສານແຫຼະ ສານໄປສານມາໄປຖືກລາຍຕົວນີ້. ໂອ້ ແລ້ວເຂົາເລີຍເຫັນແລ້ວງາມ ໂອ້ ວ່າຄັກອີ່ຫຼີວ່າ. ແລ້ວເຂົາ ຄົນອື່ນທີ່ເຂົາສານກໍແບບນີ້ບໍ່ ຫຼືວ່າແນວໃດ? ນ້ອຍຄົນໄດ້ເປັນຕົວນີ້ໄດ໋. ໂອ້ ນ້ອຍຄົນ. ນ້ອຍຄົນນະ. ເປັນພອນສະຫວັນກໍວ່າໄດ້. ເບິ່ງຫາຫຼາຍຄັກ. ໂອ້ ງາມ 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 ງາມ. ໃກ້ຊິແລ້ວເລີຍພີ່ນ້ອງ. ຍັງສານຕໍ່ອີກເດ້ ສານ. ໂອ້ ໃກ້ຊິຮອດແລ້ວ. ນີ້ ສານຂຶ້ນຕົວນີ້ສາມອີກນີ້. ໂອ້ ສານຕໍ່ມາອີກ. ສານຕໍ່ຈົນເຕັມມື້ນີ້ແຫຼະ. ອໍ ສານຕໍ່ ຈັ່ງມັນຫຸ້ມຕົວນີ້ໄດ້ນີ້. ຕົວນັ້ນກໍຂັດຫັ້ນຂັດນີ້. ຈັ່ງຫຸ້ມ. ບໍ່ ມັນກໍບໍ່ຫຸ້ມ. ໂດຍ ໂດຍ ໂດຍ. ອັນແຕ່ກີ້ນີ້ເຫຼົ້າຟຣີບໍ່ ກິນແຕ່ກີ້ນະ? ສະໄໝພໍ່ໃຫຍ່ຫຼິ້ນດົນຕີ. ເຫຼົ້າຟຣີກິນມ່ວນ. ໂອ້ຍ ເຫຼົ້າໄຫ ເຫຼົ້າໄຫ. ກິນທາງບ້ານນີ້ບໍ່ຫັ້ນ. ໂອ້ ເຫຼົ້າໄຫ ເຂົາເຮັດອັນນ້ຳເຫຼົ້າເດ້ ມາແລ້ວກໍປັນເອົານ້ຳແລ້ວກໍມາກິນ ຫວານເດ້ ມັນເມົາເລີຍ ໂອ້ຍ ຢາກຖີບ ໂອ້ຍ ໂອ້ ວ່າ ທັງເມົາແລ້ວກໍ ຂອງຫວານນີ້ກິນບໍ່ໄດ້ແຮງແຊບເດ້ເນາະ. ໂດຍ ເມົາແລ້ວບໍ່ຮູ້ເມື່ອເສບ. ໂອ້ ເຫຼົ້ານະຫວານ. ບັດເມົາແລ້ວບໍ່ຮູ້ເມື່ອ ບໍ່ຮູ້ເມື່ອ ເມົາກິນເດ້. ໂອ້ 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 ເສຍດາຍເນາະພີ່ນ້ອງເນາະ ວ່າແຄນເພິ່ນບໍ່ມີ ຄັນເພິ່ນຊິເປົ່າແຄນໃຫ້ເບິ່ງ. ເນາະ ພິນນີ້ມີ ມີ ພໍບໍ່ໄດ້ ບໍ່ສະໜັບໄດ້ ປີ ພິນນະ ບໍ່ຢາກປານໃດ. ພໍແກ້ໄຂ ຊໍກໍສີໄດ້. ໂດຍ ໂອ້ ມີຊໍເຂົາເອົາໄປແລ້ວ ຊໍ ຊໍນະເຂົາເອົາໄປແລ້ວ. ເຂົາໄປ ເຂົາຢືມໄປແລ້ວ. ເຂົາໄປເຮັດອີ່ຫຍັງຫັ້ນນະ? ເຂົາໄປສີຊໍ ໄປສີ ມ່ວນ ງານ ຫຼືວ່າສີທຳມະດາ? ສີທຳມະດາແຫຼະ. ໂອ້ ຢູ່ນຳລູກນຳເມຍກໍສີໃຫ້ລູກເມຍ ລູກເມຍຟັງ. ໂດຍ ສີແບບນີ້ ແບບນັ້ນ ຢາກຮຽນ ຜູ້ຢາກເປັນຫັ້ນນະ ບຸກຄົນລະບໍ່ເຄີຍໄດ້ຍິນລະມ່ວນ. ໂດຍ ໂດຍ ເຮົາຜູ້ໄດ້ຍິນລະດຸໆລະບໍ່ມ່ວນ ບໍ່ມ່ວນເນາະ ມັນຊິນກໍວ່າແມ່ນ. ແມ່ນ. ໂອ້ ສານໄປເລື້ອຍໆເນາະ ຕິດຕາມໄປເລື້ອຍໆ ພຸ້ນແຫຼະ ຈົນເພິ່ນແລ້ວພຸ້ນແຫຼະ. ໃກ້ຊິແລ້ວຍັງພໍ່ໃຫຍ່? ໂອ້ ຍັງຫຼາຍເຕີບ ຍັງຫຼາຍເຕີບຢູ່ເນາະ. ເບິ່ງໄປເລື້ອຍໆ ຈົນເພິ່ນແລ້ວ ເບິ່ງວ່າເຮັດຈັ່ງໃດ ຈັ່ງໃດ ຈັ່ງໃດ. ມື້ນີ້ມາພາພີ່ນ້ອງມາເບິ່ງວິທີສານຝາຕິບເຂົ້າ ແມ່ນບໍ່? ຝາຕິບເຂົ້າ ມື້ນີ້ໂຮງຈັກໂຮງງານກໍຫຼາຍ. ເຂົາກໍຊິນຳໃຊ້ຫຼາຍໆຢ່າງ ທັງພລາສຕິກແດ່ ໄມ້ນຳ. ໂອ້ເດ້ ດຽວນີ້ມັນຍັງແຕ່ໄມ້ນີ້ບໍ່ໄດ້ ໄມ້ອັນໃດ? ໄມ້ນີ້ເຮົາສານມື້ໜຶ່ງຫ້າຫົກໜ່ວຍກໍໄດ້. ຄັນມີໄມ້ນະ. ຄັນມີໄມ້ ແບບວ່າເຮົາເລົາໄວ້ ເລົາໄວ້ເດ້. ໂອ້ ເລົາໄວ້ຫຼາຍໆ ແລ້ວກໍເຮົາມາສານມື້ໜຶ່ງ ເຮົາສານ ສານລະໄດ້. ໂອ້ ຖ້າສານໜ່ວຍລະແສນ ມື້ໜຶ່ງບໍ່ຫ້າຫົກແສນ ຫົວລາຍໄດ້. ຫາກພໍ່ບໍ່ເຄີຍຂາຍຈັກເທື່ອເດ້. ໂອ້ ເຂົາເຫັນເຂົາຂາຍໜ່ວຍລະແສນ. ໂດຍ ໂດຍ ຫາກພໍ່ນີ້ມີແຕ່ປ່ຽນເຂົ້າກິນວ່າຊັ້ນ. ໂອ້ ແຕ່ກີ້ປ່ຽນເຂົ້າກິນ. ໂດຍ ແມ່ນແຕ່ ມີແຕ່ອັນນີ້ແຫຼະ ພໍ່ແລກເຂົ້າກິນ ພາລູກພາເມຍກິນວ່າຊັ້ນ. ໂອ້ ຕິບເຂົ້ານີ້ແຫຼະ ເລີຍເປັນອາຊີບເລີຍ ໄລຍະນັ້ນພໍ່ເປັນຕາບອດເລີຍ ບໍ່ມີຫຍັງກິນ. ດຽວນີ້ນະແນມເຫັນແລ້ວ. ດຽວນີ້ແຫຼະເພື່ອນຜົວໃຫ້ແຫຼະ. ໂອ້ ເປັນຈີດີເພິ່ນເຫັນແຫຼະ ສາທຸສາການນັ້ນແຫຼະ ພໍ່ເລີຍສານ. ໂດຍ ແລ້ວຄິດຫາອະນາຄົດທີ່ສານມາແຫຼະສານ. ໂດຍ ພໍ່ຢູ່ບໍ່ໄດ້ເດ້ ພໍ່ເຄີຍເຮັດວຽກເດ້ນະ ໝູ່ເຮັດບໍ່ທັນໃຈນີ້ ພໍ່ຈະຈັບເຮັດເອງໂລດເດ້ພໍ່. ໂອ້ ໂດຍ ໂດຍ ຄົນໃຈຮ້ອນພໍ່. ໂອ້ ຄົນໃຈຮ້ອນເນາະ. ແຕ່ວ່າໝູ່ບໍ່ເວົ້າດອກ ແຕ່ວ່າ ມັນລະເຍືອງຕ່າງຫັ້ນນະ ຢາກເຮັດ ເຂົາເຮັດຄືແປະໆບາງໆຢູ່ ຄືເຮົາຢາກໃຫ້ມັນທັນໃຈເຮົາ ວ່າຊັ້ນຊະ. ເພາະວ່າຄົນໃຈຮ້ອນເລີຍ ຢາກເຮັດໃຫ້ມັນແລ້ວເລີຍ ຄັນເຮັດແລ້ວ ຄັນພໍປະ ປະເລີຍ ພໍແບບນັ້ນນະ. ໂດຍ ໂດຍ. ເຮັດແລ້ວເຮັດແລ້ວ ເພຍເຍືອງເຂົາເຮັດນະ ແບບວ່າເປັນຄືບໍ່ເປັນຫັ້ນນະ. ໂດຍ ດ້ວຍຄວາມທີ່ເຮົາໃຈຮ້ອນເນາະ ຢາກໃຫ້ມັນແລ້ວ. ເອີ ພໍເຫັນເລີຍ ເຍືອງຕ່າງໃຈຮ້ອນ ຈະເຮັດເລີຍນະ ໃຫ້ມັນແລ້ວເລີຍ. ໃກ້ແລ້ວພີ່ນ້ອງ ຖືວ່າຈັກເປີເຊັນແລ້ວພໍ່ໃຫຍ່? ໂອ້ຍ ຢາກແລ້ວແລ້ວ ໃກ້ຢາກແລ້ວແລ້ວ ປະມານ 80% ແລ້ວໃນການເຮັດ. ຢາກແລ້ວແລ້ວ. ໂອ້ ໃກ້ແລ້ວເດ້. ເອົາປີນທາງນີ້ອີກ ແລ້ວປີນມາ ສານປີນຫັ້ນປີນນີ້ຢູ່ນີ້ແຫຼະ. ໂດຍ. ໂອ້. ຄັນເຮົາ ຄັນໃສ່ບໍ່ຖືກເລີຍ ມັນຕ່າງແລ້ວ ມັນບໍ່ເຂົ້າເດ້ ໂຕນີ້. ໂດຍ ຄັນວ່າໃສ່ຖືກແລ້ວມັນເຂົ້າ. ໂອ້ ຄັນໃສ່ບໍ່ຖືກແລ້ວບໍ່ເຂົ້າເດ້. ໂອ້ ບ່າວຫຼ້ານີ້ຍອມເຮັດ ຂັດໂລດແຫຼະ ເຮັດບໍ່ໄດ້ດອກ. ເອີ. ຍອມ ຍອມແລ້ວ ກອງຫາ ອັນນີ້ບໍ່ເຄີຍເຫັນ ອັນນີ້ກະພໍເບິ່ງແວ່ນນ້ອຍເດ້ ລະດັບເປັນເດືອນເລີຍຈະຮູ້ຈັກໄດ້. ໂອ້ ຈັ່ງສານໄດ້ຫັ້ນນະ. ເອີ ເບິ່ງເຂົາເຮັດນັ້ນ ໂອ້ ວ່າຂັດແບບ ຂັດແບບນັ້ນ ແລ້ວກະມາລອງຝຶກເບິ່ງ. ເອີ ມາລອງຝຶກເບິ່ງ ແຕກຫັ້ນແຫຼະ ແຕກແລ້ວກະເລົາອີກ ເລົາມາສານອີກ. ຄືລົ້ມແລ້ວລຸກໃໝ່ ລົ້ມແລ້ວລຸກໃໝ່. ເອີ ເຮັດໄປເລື້ອຍໆ ຕໍ່ເປັນ ມັນຫັກມັນເພກະຄືເລີ່ມໃໝ່. ເອີ ເລີ່ມໃໝ່ ໂອ້ ເລົາໃໝ່ຕະຫຼອດ ຈົນແມ່ພອນວ່າ ໂອ້ຍ ລູກເອີຍ ຂີ້ດື້ມື້ນີ້ຂະໜາດອີ່ຫຼີ ບໍ່ເປັນດອກລູກເອີຍ ກໍບໍ່ໃຫ້ ເພິ່ນບອກໃຫ້ ເປັນ ໂດຍ ຢາ ຕົວວ່າ. ໂດຍ ໂດຍ. ໃຜຊິບອກ ຕົວວ່າ ບໍ່ມີໃຜບອກ ຕົວວ່າ ກໍບໍ່ຮຽນ. ໂອ້. ເລີຍຈຳເປັນໄດ້ເປັນ ສານເອງຈົນເປັນເລີຍ. ບໍ່ຈຳເປັນຕ້ອງມີຄູ. ອໍ. ເປັນເລີຍບັດນີ້. ນີ້ພີ່ນ້ອງ ແລ້ວເດ້ບັດນີ້. ໃກ້ແລ້ວ ເພິ່ນວ່າໃກ້ແລ້ວ ຊິສຸດແລ້ວເດ້ຫັ້ນນະ. ເອີ ແລ້ວ ກໍແລ້ວແລ້ວ. ສານໄປສານມາ ຂັດໄປຂັດມາ ຂັດມາຊີ້ແຫຼະ. ບ່າວຫຼ້ານີ້ງົງ ມຶນຕຶບ. ເອີ. ປີນກັບມາອີກ. ຂັດຖິ້ມບັດ ຂັດຖິ້ມ ຂັດໄວ້ ຢ່າມັນອອກເດ້. ແລ້ວເຮົານັບເບິ່ງຕອກວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້. ຕົວນີ້ອີກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ພໍ. ໂອ້ ກໍຄື ເອີ 16 16 ເຊັນ. ເອີ ແລ້ວບັດນີ້ເຮົາມາໃສ່ຕົວນີ້ແລ້ວບັດນີ້ນະ. ໃສ່ຕົວໃດບັດ? ມັນໃສ່ແລ້ວຕົວນີ້ນະ ມັນໃສ່ ຕະກີ້ນີ້ ເອີ ດື້ເຮັດນີ້ແຫຼະ. ຕະກີ້ດື້ ດື້ເຮັດນີ້ແຫຼະ ແຕ່ບໍ່ໄດ້ດື້. ເອີ ບໍ່ໄດ້ດື້ແນວອື່ນ ບໍ່ໄດ້ດື້ແນວອື່ນ ຄືດື້ແນວເຮັດ. ເອີ ເຫັນຜູ້ໃຫຍ່ເຮັດຈັ່ງຊີ້ຊັ້ນລະ. ໂອ້. ເອົານະ ປະຕູວ່າ ບອກໃຫ້ແດ່ນະ ໄປຕັດໄມ້ເຂົາວ່າ. ໂດຍ. ຕັດໄມ້ໃຫ້ເຂົາ ເລົາກໍເບິ່ງເຂົາເລົາແບບນັ້ນ ເອີ ວ່າເມືອ ໂອ້ຍ ເມືອກໍເຮັດໂລດແຫຼະ. ໂດຍ. ແມ່ຖາມ ເຮັດຫຍັງລູກ? ໂອ້ຍ ເຮັດຄອງເຮັດຫຍັງແຫຼະວ່າ. ໂອ້ຍ ເຂົາວ່າຈັ່ງນັ້ນໄດ້ແລ້ວ ເຂົາວ່າ. ໂດຍ. ແລ້ວກໍຢ່າຮຽນ ເຂົາວ່າ. ມັນບໍ່ໄດ້ ຖ້າບໍ່ຖືກ ຖ້າບໍ່ຖືກແລ້ວ ໄປຫາເພື່ອນແລ້ວ ບັດນີ້ໄປຫາເພື່ອນແລ້ວ ເຮີ້ຍ ເຖົ້າ. ໂດຍ. ບໍ່ຖືກໄດ້ ໄດ້ ເຮີ້ຍ ໂຕນີ້ບອກໃຫ້ໄດ້. ໄປຖາມເພິ່ນ. ເອີ ຖາມ ເພິ່ນກໍບອກບໍ່? ບອກ. ໂອ້. ເພິ່ນຕາຍແລ້ວ ແຕ່ເຫິງແລ້ວ ຄົນເຖົ້ານະ. ໂອ້. ຈົນຮ້ອງວ່າເປັນກະເລີກະເລີແລ້ວ ຮ້ອງອັນພໍ່ນີ້ແຫຼະ ເປັນກະເລີ. ເອີ ລາວຫັ້ນຄົນຊ່ຳລຸ້ນພໍ່ພຸ້ນ. ໂອ້. ຕິດອັນພໍ່ແມ່ນ້ອຍແຫຼະ ບັດລາວໂສ້ລາວຕາຍກໍໃນເອິກພໍ່ນີ້ແຫຼະ ລູກເຕົ້າຈົນບໍ່ເຫັນເດ້ ເພິ່ນໃຈຂາດແລ້ວ. ແຕ່ວ່າພໍ່ມາເຈົ້າໜັກເດ້ ແຕ່ວ່ານີ້ ມາແມ່ ແຕ່ວ່າ. ໂອ້ ຈະບອກແລ້ວ. ເອີ ບອກເຂົາ ເຂົາຢູ່ຫຼິ້ນນະ ຢູ່ພຸ້ນແຫຼະ ເຂົາຢູ່ນອກຢູ່ນັ້ນແຫຼະ ໂຮງຜິງໄຟກໍມີ. ໂດຍ. ຂອງລາວເພິ່ນຕິດກັບຂ້ອຍນາ ໄປຫາສະປາ. ໂດຍ ໂດຍ. ສະປາເກັ່ງຂະໜາດ. ໂອ້. ມັນສະປາບໍ່ແພ້ລາວເດ້. ໂດຍ ໂດຍ. ຂ້ອຍກໍວ່າເກັ່ງສະປາ ແຕ່ກໍຍັງສູ້ລາວບໍ່ໄດ້. ເອີ ມັນວ່າ ສ່ຽວ ເຊິ່ງກັນໄປ ໃຜຊິເກັ່ງລະ. ອະ ໂຕໜຸ່ມເຮົາ ກູເຖົ້າລະ. ເອົ້າ ນັບວ່າ ໜຶ່ງ ສອງ ສາມ ເຮັດເລີຍ ຄຸ. ໂອ້. ປຶ້ມ ປຶ້ມ ປຸບ ພໍບໍ່ໄຫວ ບໍ່ແພ້ ມັນເຊີຍ. ອໍ ເກັ່ງ ເກັ່ງຂະໜາດໄດ້ເຖົ້ານະ. ຄືເຂົາວ່າລະ 10 ລູກເຂີຍບໍ່ທໍ່ພໍ່ເຖົ້າ ຄືເຂົາວ່າເນາະ. ເກັ່ງ ເຂົາວ່າ. ດ້ວຍຄວາມທີ່ປະສົບການ. ເອີ. ບາງຫັ້ນ ໂອ້ຍ ລາວຕິດຂ້ອຍຂະໜາດລະ ຕິດ. ໂອ້ ລາວອາຍຸຫຼາຍກວ່າແມ່ນບໍ່? ເອີ ອາຍຸຫຼາຍກວ່າ. ຂ້ອຍກໍເປັນນຳເພື່ອນນັ້ນແຫຼະ ຂ້ອຍກໍ ໂອ້ ເປັນນຳເພື່ອນແຫຼະ ຮຽນມາເຖິງປັດຈຸບັນນີ້. ໂດຍ ໂດຍ. ຕິບເຂົ້າ ຕິບເຂົ້າ ຮຽນນຳເພື່ອນແຫຼະ. ກໍມີສ່ວນຮຽນນຳເພິ່ນແດ່. ໂດຍ. ຕິບເຂົ້າເນາະ. ແຕ່ຝານີ້ຄືເປັນ ເປັນເອງ ເປັນເອງ. ເອີ ເບິ່ງເຂົາເອງ ເບິ່ງ ເຂົາບໍ່ບອກເດ້ອັນນີ້ນະ. ບໍ່ບອກ. ແຕ່ຖ້າຕິບເຂົ້າອັນນັ້ນ ຄືອັນນັ້ນນະ ເຂົາບອກແມ່ນບໍ່? ເອີ ຄັນລາຍຊ່ອງຫັ້ນ ເຂົາບອກເນາະ ລາຍຊ່ອງຊື່ໆຫັ້ນ. ເອີ ກໍຄື ມັນບໍ່ງາມ. ຊັ້ນທີສອງ ຊັ້ນທີສອງເຂົາບອກ. ແຕ່ຊັ້ນທຳອິດເຂົາບໍ່ໄດ້ບອກ ນະ. ຄວາມໜາມັນເທົ່າໃດຢູ່ວ່ານີ້. ໂດຍ ໂດຍ. ໂອ້ ເຂົ້າມັນຊິແປຫ່ຽວບໍ່ ມັນບໍ່ອັນຫາວ ເຂົ້າກໍສະບາຍ. ເຂົ້າມັນເກັບຄວາມຮ້ອນໄດ້ ມັນກໍຍັງແຊບຢູ່ຄືເກົ່າ. ເອີ. ໂອ້ ພໍແລ້ວ ຫັ້ນໜຶ່ງ. ອັນນີ້ແລ້ວແລ້ວບໍ່ນີ້? ເອີ ແລ້ວແລ້ວ ເບິ່ງ ມີແຕ່ຕັດໃສ່ແລ້ວກໍຫຍິບແບບນີ້ແຫຼະ ນີ້ ຫຍິບແບບຕົວນີ້ແຫຼະ. ດຽວເບິ່ງ ພາພີ່ນ້ອງມາເບິ່ງ ນີ້ພີ່ນ້ອງ ສອງຊັ້ນ ສອງຊັ້ນ. ຫາກໍເຄີຍເຫັນເຂົາສານຕິບເຂົ້າ. ບ່ອນອື່ນຂ້ອຍບໍ່ແນ່ໃຈວ່າມີສອງຊັ້ນຫຼືບໍ່. ເອີ. ບ່ອນອື່ນນະ. ມັນເຫັນຕົວຈິງເນາະ. ແຕ່ວ່າອັນນີ້ມາເຫັນຕົວຈິງແລ້ວ. ເອີ. ຂ້ອຍກໍບໍ່ໄດ້ເຄີຍສັງເກດຈັກເທື່ອວ່າມັນມີສອງຊັ້ນຫຼືຊັ້ນດຽວ. ອໍ ກໍຖືວ່າຮຽບຮ້ອຍ ເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ທີ່ເພິ່ນສານຝາຕິບເຂົ້າເນາະ ຫຼືວ່າອັນກັນລົມຕິບເຂົ້າ ອັນກັນລົມເຂົ້າ. ໂອ້ ເສັດສິ້ນແລ້ວພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເດີ ຂໍໃຫ້ທຸກຄົນເນາະ ຊ່ອຍກົດໄລ ກົດແຊ ກົດຊັບສະໄຄຣບຊ່ອງໃໝ່ແດ່ເດີພີ່ນ້ອງເດີ. ຂໍຂອບໃຈຫຼາຍໆ.